ອ້າວ ພີ່ນ້ອງເອີຍ ນີ້ ກັບໄປກັບມາເລື່ອງລາວຂອງບ່າວຂຽວອີກແລ້ວພີ່ນ້ອງ ບໍ່ຈົບບໍ່ສິ້ນ ເລື່ອງກັບບ່າວຂຽວນີ້ນະ. ກໍມີບາງເພຈເນາະ ທີ່ເຂົາວ່າເຫັນບ່າວຂຽວຢູ່ໃນທີ່ພູເກັດ ແມ່ນແທ້ຫຼືບໍ່? ອັນນີ້ກໍບອກວ່າບ່າວຂຽວນີ້ຍັງບໍ່ທັນໄດ້ຕາຍເນາະ ກໍຄືບ່າວຂຽວນີ້ແຫຼະ ມັນຖືກຫຼອກວ່າຊັ້ນຊະເນາະ ຊັ້ນຊະ. ເອົາ ເຮົາໄປຟັງຄລິບນຳກັນກ່ອນ ດຽວຈຶ່ງມາເວົ້ານຳກັນວ່າມັນເກີດຫຍັງຂຶ້ນເນາະ ວ່າແມ່ນແທ້ຫຼືບໍ່ ຕາມທີ່ລາວເວົ້າແມ່ນແທ້ຫຼືບໍ່ເນາະ. ເອົາ ເຮົາໄປຟັງກ່ອນ ແລ້ວຈຶ່ງມາສະຫຼຸບນຳກັນ. ພີ່ນ້ອງ ມື້ນີ້ມາເວົ້າເລື່ອງບັກຂຽວ ໄດ້ຍິນຂ່າວມາແລ້ວ ເຂົາເຈົ້າໄປສຳພາດເນາະ ລາວໄດ້ຄລິບມາ ສຳພາດໂຕຂຽວທີ່ວ່າເຮັດການນຳເຂົາເຈົ້າ ເຂົາເຈົ້າວ່າມັນຍັງມີຊີວິດຢູ່ ບໍ່ທັນໄດ້ຕາຍວ່າຊັ້ນ. ກໍດີໃຈນຳເນາະ ທີ່ວ່າກັບໂຕກັບໃຈ. ທ້າວຂຽວຫັ້ນບໍ່ເຮັດຄລິບວ່າຊັ້ນ ວ່າຖືກອັນນ່າຫຼອກ ຖືກຫຼອກໃຫ້ເວົ້າ ແລ້ວຈະໃຫ້ມາປະເທດທີສາມວ່າຊັ້ນ. ມີຄົນຍົວະລາວ ຕາມເຂົາເຈົ້າເວົ້າຫັ້ນນະ. ດຽວນີ້ຫັ້ນເຂົາຖືກຕົ້ມ ເຂົາຍົວະໃຫ້ດ່າປະເທດໂຕເອງ ຈັ່ງຊັ້ນຈັ່ງຊີ້ ມີທໍ່ນ້ຳລ້ຽງຫັ້ນແຫຼະ. ລາວກໍເລີຍເວົ້າເນາະ ແລ້ວບັດນີ້ເຂົາຕົວະຕົ້ມລາວ ລາວບໍ່ໄດ້ມາອາເມລິກາ ບໍ່ໄດ້ມາອອສເຕຣເລຍ ແລະ ແຄນາດາຫຍັງແຫຼະ ລາວກໍເລີຍຫັ້ນໃຈອອກ ເພາະວ່າມີແຕ່ຄົນຈະຈ້ອງທຳລາຍເນາະ ເຈົ້າບໍ່ໄດ້ໄປປະເທດທີສາມນະພີ່ນ້ອງເນາະ. ດຽວນີ້ຫັ້ນມີແຕ່ໄປການ ແລ້ວກໍມາບ້ານວ່າຊັ້ນ ແລ້ວອັນເຮັດຄລິບເຮັດຫຍັງກໍບໍ່ເຮັດວ່າຊັ້ນ. ເພາະວ່າຫຍັງ ລາວກໍຢ້ານຖືກເຂົາໂຈມຕີຫັ້ນນະ. ກໍດີແລ້ວແຫຼະ ກັບໃຈໄດ້ເນາະ ເຈົ້າອາຍຸຍັງນ້ອຍ. ຫຼາຍຄົນກໍເປັນພີ່ນ້ອງ ຫຼາຍຄົນຜ່ານມານີ້ ພວກໄອດອລ ພວກເຈົ້າຄືບໍ່ເຫັນວະ ໄປຕິດຄຸກແລ້ວອອກມານະພີ່ນ້ອງເນາະ. ອັນນີ້ລະຄືສາເຫດທີ່ບັກຂຽວບໍ່ອອກມາເຄື່ອນໄຫວເນາະ ທາງດ້ານເຟສບຸກ ຫຼືວ່າຢູທູບ ຕິກຕັອກເນາະ ກໍຍ້ອນສາເຫດນີ້ລະ ມີຄົນຕົວະມັນວ່າຈະເອົາມັນໄປຢູ່ປະເທດທີສາມເພື່ອລີ້ໄພເນາະ. ສຸດທ້າຍແລ້ວນະ ຜູ້ທີ່ວ່າຈະເອົາມັນໄປຢູ່ນະ ບໍ່ຕິດຕໍ່ມາຫາມັນເນາະ ບໍ່ມາຮັບມັນໄປຢູ່ປະເທດທີສາມ. ສະນັ້ນມັນກໍເລີຍບໍ່ເຮັດຄລິບເລີຍເນາະ ເພາະວ່າມັນຢ້ານເດ້ ຢ້ານມັນນະບໍ່ປອດໄພເນາະ ເພາະວ່າຢູ່ໃນປະເທດໄທມັນກໍຢ້ານຄືກັນເນາະ ເພາະວ່າໄທລາວນະ ມັນກໍບໍ່ໄດ້ໄກກັນປານໃດແມ່ນບໍ່? ມັນບໍ່ໄດ້ແມ່ນປະເທດທີສາມ. ສະນັ້ນໄທລາວໄປມາຫາສູ່ກັນ ມັນກໍຄ່ອນຂ້າງຈະງ່າຍ ແລ້ວກໍໄວເດ້ເນາະ. ສະນັ້ນເລື່ອງນີ້ບັກຂຽວມັນກໍເລີຍຢຸດ ບໍ່ເຄື່ອນໄຫວເລີຍ ປິດເຟສບຸກໄປເລີຍເນາະ ຄືທຸກຄົນຮູ້ໆກັນຫັ້ນແຫຼະ. ກໍຄືຕາມທີ່ລາວເວົ້າມານີ້ໄດ໋ ກໍຄືລາວວ່າມີຄົນໄປສຳພາດບັກຂຽວແລ້ວວ່າ ວ່າຊັ້ນຊະເນາະ ມີຄົນໄປສຳພາດວ່າບັກຂຽວເປັນຫຍັງຄືເຊົາແລ້ວ ບໍ່ເຮັດຄລິບແລ້ວ. ອັນນີ້ມັນຮູ້ສຶກວ່າໂຕເອງຫັ້ນນະ ມັນບໍ່ປອດໄພ ສະນັ້ນລະມັນກໍເລີຍຢ່າເນາະ ເຊົາ ບໍ່ອອກມາເປັນຄົນດັງແລ້ວເນາະ. ມັນກໍເລີຍຢຸດການເຄື່ອນໄຫວທາງດ້ານນີ້ເນາະ ການຕໍ່ຕ້ານທາງດ້ານການເມືອງ ຫຼືວ່າດ່າປະເທດຕົວເອງ ຫຼືວ່າອີ່ຫຍັງກໍຕາມນະ ທຸກສິ່ງທຸກຢ່າງມັນນະ ຈົບລົງເລີຍໃນມື້ນັ້ນເລີຍ. ມັນກໍເລີຍໄປເຮັດງານຄືເກົ່າ ໄປມາເຮັດງານທຳມະດານີ້ລະເນາະ ຄືຄົນທຳມະດານີ້ລະ ມັນກໍເລີຍອອກຈາກໂລກໂຊຊຽວໄປ ຕາມຄືທີ່ລາວເວົ້າມານີ້. ຕາມຄົນທີ່ວ່າບັກຂຽວນະເສຍຊີວິດແລ້ວ ຫຼືວ່າ ອັນນີ້ຍັງບໍ່ມີຄວາມຈິງເນາະ ເພາະວ່າບັກຂຽວນີ້ມັນກໍສະຫຼາດຢູ່ ມັນບໍ່ແມ່ນມັນບໍ່ສະຫຼາດໃດ໋ ຖ້າມັນບໍ່ສະຫຼາດນີ້ ໂອ້ຍ ມັນໂດນແລ້ວ ໂດນເສັດແລ້ວ ໂດນເຂົາເອົາໄປແລ້ວເນາະ. ກໍຍ້ອນມັນຮູ້ຕົວເອງມັນດີ ມັນກໍເລີຍຢຸດຊະເນາະ. ຖ້າຢຸດໄດ້ກໍດີເດ້ ເພາະວ່າການທີ່ເຮົາເວົ້າແບບນີ້ນະ ມັນຊິບໍ່ປອດໄພສຳລັບຕົວເຮົາ. ກໍແມ່ນຢູ່ວ່າຜູ້ອື່ນເຊີດຊູໃຫ້ເວົ້າເນາະ ສະໜັບສະໜູນໃຫ້ເວົ້າແມ່ນບໍ່? ຄົນທີ່ເຊີດຊູນະ ເຂົາບໍ່ໄດ້ເປັນຫຍັງເດ້ ຜູ້ທີ່ເວົ້າພີ້ແຫຼະ ມັນຊິຄ່ອນຂ້າງຈະລະວັງໂຕເນາະ ແມ່ນບໍ່? ຈັກຊິເຂົາມາອຸ້ມເຮົາມື້ໃດກໍບໍ່ຮູ້ແມ່ນບໍ່? ສະນັ້ນເຮົາຕ້ອງລະວັງຕົວເອງດີທີ່ສຸດແລ້ວ. ການທີ່ເຮົາຈະອອກຈາກດ້ານນີ້ນະ ອອກໄດ້ກໍດີເນາະ ຢ່າສູ່ໄປແຕະໄປຕ້ອງມັນ ເລື່ອງແນວມັນບໍ່ດີນະເນາະ. ທຸກຄົນກໍຮູ້ຢູ່ ເຖິງວ່າຊິເຮົາເວົ້າຖືກຢູ່ ແຕ່ວ່າຜູ້ທີ່ເຂົາເຮັດຜິດຫັ້ນນະ ຜູ້ທີ່ເຂົາໄດ້ຮັບຜົນປະໂຫຍດ ຫຼືວ່າເສຍຜົນປະໂຫຍດຫັ້ນນະ ແມ່ນບໍ່? ເສຍຊື່ສຽງ ເສຍນຳເຂົາເຈົ້ານັ້ນເນາະ ເຂົາເຈົ້າຈະຫາວິທີຈັດການເຮົາ ເພາະວ່າເງິນເຂົານະ ມັນຫຼາຍກວ່າຜູ້ທີ່ຄືເຮົານີ້ ຄົນທຳມະດາຄືເຮົານີ້ ເວົ້າໄດ້ຢູ່ແມ່ນບໍ່? ເງິນເຮົາບໍ່ຫຼາຍເດ້ຊັ້ນນະ ເຮັດຈັ່ງໃດຈຶ່ງແພ້ເຂົາ ຈຶ່ງຊະນະເຂົາເຖິງມື້ນີ້? ເງິນມັນເປັນໃຫຍ່ເດ້ ຊື່ສຽງມັນກໍເປັນໃຫຍ່ອີກແມ່ນບໍ່? ສະນັ້ນລະເຮົາຢ່າໄປແຕະໄປຕ້ອງມັນເນາະ ເລື່ອງແນວນີ້ເນາະ. ສັງຄົມທຸກມື້ນີ້ເຮົາ ມັນບໍ່ແນ່ບໍ່ນອນ ເຮັດອີ່ຫຍັງກໍຢ່າ ເລື່ອງແນວນີ້ນະ ໃຫ້ຕ້ອງຫຼົບຫຼີກໄປເນາະ ຢ່າໄປໃກ້ຊິດນະ. ຫ້ໄປເຮັດແນວອື່ນຊະ. ອັນນີ້ມັນບໍ່ຜິດເພິ່ນເນາະ ທາງທີ່ດີລະຖືກແລ້ວ ອັນທີ່ມັນ ມຶງບໍ່ອອກມາເຄື່ອນໄຫວແນວນີ້ນະ. ຕໍ່ໄປກະຖ້າເບິ່ງເນາະ ມັນຊິຍັງອອກມາເຄື່ອນໄຫວຄືເກົ່າບໍ່ ຫຼືວ່າມັນຊິເຊົາເລີຍເນາະ ເລື່ອງແບບນີ້ເນາະ ກະຍັງບໍ່ແນ່ບໍ່ນອນ. ບາງຄັ້ງມັນກະຊິໄປເຮັດຄອນເທັນແບບອື່ນເນາະ ມັນກະຊິເຊົາເລື່ອງນີ້. ກະລໍຖ້າເບິ່ງພີ່ນ້ອງເອີຍ.